ໃນວັນທີ 6 ກັນຍາ 2025 ທີມຊາດລາວຂອງພວກເຮົາມີນັດການແຂ່ງຂັນພົບກັບທີມຊາດເກົາຫຼີ. ເວລາການແຂ່ງຂັນແມ່ນ 15 ໂມງ 30 ນາທີ. ຂ້ອຍວິເຄາະໃຫ້ທີມຊາດລາວຂອງພວກເຮົາສາມາດເອົາສະເໝີກັບທີມຊາດເກົາຫຼີໄປໄດ້ 1 ປະຕູຕໍ່ 1. ຂ້ອຍຍອມຮັບໃນຕົວຂອງໂຄ້ດ ຮາ ຮອກຈຸນ ແລະ ຕົວນັກເຕະຂອງທີມຊາດລາວຂອງພວກເຮົາທຸກຄົນໃນຊຸດນີ້, ເພາະວ່າພວກເຈົ້າຄືຕົວແທນຂອງຄົນລາວທົ່ວປະເທດ. ເຮົາມາເບິ່ງຕົວນັກເຕະຂອງທີມຊາດເກົາຫຼີວ່າມີໃຜແດ່ທີ່ຈະມາປັ່ນປ່ວນທີມຊາດລາວຂອງພວກເຮົາໃນນັດການແຂ່ງຂັນນີ້. ເລີ່ມຕົ້ນຈາກມິສເຕີ ຊັງບິນ, ຕຳແໜ່ງກອງໜ້າ, ນ້ຳໜັກ 76 ກິໂລ, ສ່ວນສູງ 175 ຊັງຕີແມັດ, ເກີດໃນວັນທີ 1 ເດືອນ 4 2002, ອາຍຸກໍໜ້າຈະປະມານ 23 ປີ. ລາວແມ່ນມີຄວາມຖະໜັດຕີນຂວາ ສັນຊາດເກົາຫຼີ. ສະໄຕການຫຼິ້ນບານຂອງລາວແມ່ນມີຄວາມດຸດັນ, ຄ່ອງແຄ້ວວ່ອງໄວ ແລະ ໄປກັບບານໄດ້ດີ, ຈ່າຍບານສະຫຼຽວສະຫຼາດ, ຫາຊ່ອງໄດ້ດີ ແລະ ຈົບສະກໍຄົມ. ໃນເກມນີ້ທີມຊາດລາວຂອງພວກເຮົາຕ້ອງໄດ້ຮັບມືຄ່ອນຂ້າງໜັກແນ່ນອນ, ເພາະວ່າມິສເຕີ ຊັງບິນ ມີຮູບຮ່າງທີ່ສູງໃຫຍ່ ແລະ ມີຄວາມໄວເປັນຫຼັກ. ແຕ່ຂ້ອຍເຊື່ອວ່າທີມຊາດລາວຂອງພວກເຮົາສາມາດຈັດການບັນຫາເຫຼົ່ານີ້ໄດ້ຢ່າງແນ່ນອນ. ນອກຈາກນີ້, ປະສົບການຂອງລາວແມ່ນຍັງເຄີຍຫຼິ້ນໃຫ້ກັບສະໂມສອນ ຊິຕີ້ ເອສຊີ ໃນລີກຂອງປະເທດອາເມລິກາ ແລະ ຮັບໃຊ້ທີມຊາດເກົາຫຼີມາໂດຍຕະຫຼອດ. ດັ່ງນັ້ນ, ຂໍມອບໃຫ້ທີມຊາດລາວຂອງພວກເຮົາຈົ່ງຈັບຕາໃຫ້ດີໆ ສຳລັບມິສເຕີ ຊັງບິນ. ຄົນທີສອງທີ່ຈະມາປັ່ນປ່ວນທີມຊາດລາວ ນັ້ນກໍຄືມິສເຕີ ຮົງຢັນຊາງ, ຕຳແໜ່ງກອງໜ້າ, ນ້ຳໜັກ 68 ກິໂລກຣາມ, ສ່ວນສູງ 177 ຊັງຕີແມັດ, ເກີດໃນວັນທີ 19 ມີນາ 2002, ອາຍຸກໍໜ້າຈະປະມານ 23 ປີ. ລາວຖະໜັດສອງຕີນ, ນັ້ນກໍຄືຕີນຂວາ ແລະ ຕີນຊ້າຍ, ສັນຊາດເກົາຫຼີ. ໃຫ້ທີມຊາດລາວຂອງພວກເຮົານີ້ແມ່ນໃຫ້ລະວັງນັກກິລາຂອງທີມຊາດເກົາຫຼີໃນຊຸດນີ້ໃຫ້ດີໆ, ເພາະວ່າກອງໜ້າຂອງເຂົາເຈົ້ານີ້ແມ່ນມີຜົນງານທີ່ຈົບສະກໍທີ່ຄົມຫຼາຍ. ສ່ວນຕຳແໜ່ງອື່ນກໍບໍ່ມີຫຍັງທີ່ໜ້າເປັນຫ່ວງ, ທີມຊາດລາວຂອງພວກເຮົາສູ້ໄດ້ຢ່າງແນ່ນອນ. ຍັງບໍ່ພໍເທົ່ານີ້ ແລະ ຂ້ອຍຍັງເຊື່ອວ່າທີມຊາດລາວຂອງພວກເຮົາໝົດທຸກຄົນສາມາດແກ້ໄຂບັນຫາ ແລະ ຮັບມືກັບທີມຊາດເກົາຫຼີນີ້ໄດ້ຢ່າງແນ່ນອນ. ສະໄຕການຫຼິ້ນບານຂອງລາວໜີບໍ່ພົ້ນເລື່ອງການຕໍ່ບານທີ່ນຽນຕາ, ມີຄວາມໄວ, ໄປກັບບານໄດ້ດີ, ຈົບສະກໍຄົມ. ຕາມທີ່ຂ້ອຍໄດ້ສຶກສາການຫຼິ້ນຂອງລາວແມ່ນ ລາວຈະບໍ່ມັກການປະທະໜຶ່ງຕໍ່ໜຶ່ງພໍປານໃດ, ຖືວ່າເປັນຈຸດອ່ອນຂອງລາວ. ດັ່ງນັ້ນທີມຊາດລາວຂອງພວກເຮົາຄວນຈັດຕົວນັກເຕະໂຫດໆປະກົບຕົວລາວໄວ້, ຮັບຮອງລາວຫຼິ້ນບໍ່ອອກຢ່າງແນ່ນອນ. ປັດຈຸບັນແມ່ນລາວຫຼິ້ນໃຫ້ກັບສະໂມສອນ ສະຕີລເລີ ໃນລີກຂອງປະເທດເກົາຫຼີ. ຄົນທີສາມທີ່ຈະມາປັ່ນປ່ວນທີມຊາດລາວຂອງພວກເຮົາ ນັ້ນກໍຄືມິສເຕີ ຊັງຮຸນ, ຫຼິ້ນໃນຕຳແໜ່ງກອງໜ້າ ແລະ ກອງກາງ, ຖືວ່າເປັນຕົວແບກ, ນ້ຳໜັກ 70 ກິໂລກຣາມ, ສ່ວນສູງ 173 ຊັງຕີແມັດ, ເກີດໃນວັນທີ 7 ມີນາ 2002, ອາຍຸກໍໜ້າຈະປະມານ 23 ປີ, ມີຄວາມຖະໜັດສອງຕີນ, ນັ້ນກໍຄືຕີນຊ້າຍ ແລະ ຕີນຂວາ, ສັນຊາດເກົາຫຼີ. ສະໄຕການຫຼິ້ນບານຂອງລາວແມ່ນແບບສະໄຕເຈີຣາດ, ອະດີດກັບຕັນທີມຂອງລິເວີພູລ. ເວລາເພື່ອນຮ່ວມທີມຄິດຫຍັງບໍ່ອອກ, ມັກຈະຝາກບານມາທີ່ມິສເຕີ ຊັງຮຸນ, ເພາະວ່າລາວຈະມີຄວາມສາມາດຂອງລາວ ລາກບານມາຈົບສະກໍເອງ ຫຼືວ່າຈະສົ່ງໃຫ້ເພື່ອນຮ່ວມທີມຂອງລາວ. ສະຫຼຸບລວມ, ລາວສາມາດສ້າງໂອກາດໃຫ້ກັບເພື່ອນຮ່ວມທີມເພື່ອເຂົ້າແຜນ ຫຼືວ່າເຂົ້າແທັກຕິກຂອງທີມຊາດເກົາຫຼີນັ້ນເອງ. ດັ່ງນັ້ນ, ມອບໃຫ້ທີມຊາດລາວຂອງພວກເຮົາຈັບຕາເປັນພິເສດ ສຳລັບມິສເຕີ ຊັງຮຸນ, ຖືວ່າເປັນນັກເຕະທີ່ອັນຕະລາຍ ທີ່ທີມຊາດລາວຂອງພວກເຮົາຕ້ອງໄດ້ຮັບມື. ແນວທາງຂອງຂ້ອຍທີ່ແນະນຳທີມຊາດລາວໃນເກມນີ້ມີດັ່ງນີ້. ແນະນຳໃຫ້ທີມຊາດລາວຂອງພວກເຮົາເປີດເກມແລກໄປເລີຍ, ໂຊໃຫ້ເກົາຫຼີໄດ້ເຫັນໄປເລີຍວ່ານີ້ແຫຼະຄືທີມຊາດລາວ. ຕ້ອງຍອມຮັບວ່າເກົາຫຼີມີຄວາມໄດ້ປຽບລາວເລັກນ້ອຍ, ແຕ່ໃນເກມນີ້ເຮົາແຂ່ງໃນສະໜາມກາງຂອງອິນໂດເນເຊຍ, ບໍ່ມີຫຍັງຕ້ອງໜ້າເປັນຫ່ວງ. ສິ່ງທີ່ຢາກແນະນຳທີມຊາດລາວຂອງພວກເຮົາອີກຢ່າງໜຶ່ງນັ້ນກໍຄື ທີ່ເຮົາຮູ້ດີວ່າກຳລັງນັກກິລາຂອງພວກເຮົາສ່ວນຫຼາຍມັກແຜ່ວປາຍ. ວິທີແກ້ໄຂງ່າຍໜ້ອຍດຽວ, ໃຊ້ສູດຂອງເຊີ ອາເລັກ ເຟີກູສັນ ອະດີດໂຄ້ດຂອງແມນເຊສເຕີ ຢູໄນເຕັດ ໄປເລີຍ. ຕັ້ງທຳອິດນີ້ຖ້າບໍ່ຈຳເປັນບໍ່ຢາກໃຫ້ປ່ຽນຕົວ, ສ່ວນຕັ້ງທີສອງໃຊ້ໂກຕ້າຕົວສຳຮອງໃຫ້ຄຸ້ມ. ເວົ້າແບບພາສາໄທກໍຄືປ່ຽນຕົວລົງມາບົດຂະຢີ້ທີມເກົາຫຼີໄປເລີຍ. ສ່ວນເວົ້າແບບພາສາລາວໆກໍໜ້າຈະປະມານວ່າປ່ຽນຕົວສຳຮອງລົງມາເພື່ອບຸກຈັດໜັກຈັດເຕັມໃຫ້ມັນມຸ່ນໄປໂລດ. ການພົບເກົາຫຼີໃນຄັ້ງນີ້ ຢາກໃຫ້ທີມຊາດລາວຂອງພວກເຮົາເນັ້ນລູກຕຸກຕິກໃຫ້ຫຼາຍໆ ຫຼືວ່າເຮັດຟາວເພື່ອຢຸດເກມໃຫ້ໄດ້ຫຼາຍທີ່ສຸດ ເພື່ອບໍ່ໃຫ້ທີມຊາດເກົາຫຼີຫັ້ນຫຼິ້ນບານໄດ້ແບບຕໍ່ເນື່ອງ. ໃນເກມກິລາ, ການທີ່ເຮັດຟາວບໍ່ໄດ້ເປັນສິ່ງທີ່ໜ້າລັງກຽດ ຫຼືວ່າເປັນຕາຊັງ, ແຕ່ມັນຄືສີສັນຂອງເກມກິລາ. ຢ່າປ່ອຍໃຫ້ທີມຊາດເກົາຫຼີມາຈົບສະກໍທີມຊາດລາວຂອງພວກເຮົາໄດ້ງ່າຍໆ. ທີມຊາດລາວຂອງພວກເຮົາຄວນຕັດຟາວຕັ້ງແຕ່ຕົ້ນລົມ, ຕັ້ງແຕ່ແດນກາງໄປເລີຍ. ແລະ ຢາກແນະນຳອີກຢ່າງໜຶ່ງ, ຢາກໃຫ້ທີມຊາດລາວຂອງພວກເຮົາໃນຊຸດນີ້ໃຊ້ສັກກະຍະພາບຂອງກອງກາງທີມຊາດລາວສູ້ກັບເກົາຫຼີຕັ້ງແຕ່ແດນກາງໄປເລີຍ. ນອກຈາກນີ້, ໂຄດຂອງທີມຊາດລາວ ທ່ານ ຮາ ຮອກຈຸນ ຫົວໜ້າຄູຝຶກທີມຊາດລາວ U23 ຍັງໄດ້ໃຫ້ບົດສຳພາດກ່ອນເກມອີກວ່າ ທີມຊາດລາວ U23 ຂອງພວກເຮົາແມ່ນມີການກຽມພ້ອມທີ່ດີ. ນັກກິລາຊຸດນີ້ສ່ວນໃຫຍ່ແມ່ນນັກກິລາທີ່ມີອາຍຸນ້ອຍ, ສ່ວນນັກກິລາຕົວຫຼັກແມ່ນບໍ່ສາມາດເຂົ້າມາຮ່ວມໃນລາຍການນີ້ໄດ້ ແລະ ໃນນັດການແຂ່ງຂັນນີ້ ພວກເຮົາຈະເຮັດໃຫ້ດີທີ່ສຸດ ແລະ ຫວັງວ່າຈະສາມາດເກັບໄຊຊະນະໃນການແຂ່ງຂັນພົບກັບທີມຊາດອິນໂດເນເຊຍຢ່າງແນ່ນອນ ເພື່ອເປັນຂ່າວດີໃຫ້ກັບພີ່ນ້ອງຊາວລາວ. ເຮົາມາເບິ່ງລາຍຊື່ນັກກິລາບານເຕະຂອງທີມຊາດລາວ U23 ວ່າມີໃຜແດ່. ເລີ່ມຕົ້ນຈາກຜູ້ຮັກສາປະຕູ ມິສເຕີ ກົບ ໂລກປະທີບ ຈາກສະໂມສອນເອສລາ, ມິສເຕີ ພູນິນ ຈາກສະໂມສອນສາລະວັນຢູໄນເຕັດ, ມິສເຕີ ສຸລິສັກ ຈາກສະໂມສອນນ້ຳທາຢູໄນເຕັດ. ກອງຫຼັງປະກອບມີ ມິສເຕີ ອານັນຕະຊາ ຈາກສະໂມສອນເອສລາ, ຄຳໝັ້ນ ຈາກສະໂມສອນເອສລາ, ອຸ່ນເພັດ ວົງສາ ຈາກສະໂມສອນເອສລາ, ເພັດດາວັນ ຈາກສະໂມສອນເອສລາ, ພູຫຼວງ ຈາກສະໂມສອນຈຳປາສັກອາເວເນຍ, ໂອຄຳ ຈາກສະໂມສອນກອງທັບ, ພຸດທະວົງ ຈາກສະໂມສອນ BG ປະທຸມ ຈາກປະເທດໄທ, ສອນວິໄລ ຈາກສະໂມສອນ GB. ກອງກາງປະກອບມີ ມິສເຕີ ບິນລີ ຈາກສະໂມສອນເອສລາ, ຄຳປານ ຈາກສະໂມສອນສາລະວັນຢູໄນເຕັດ, ຈັນສະໝອນ ຈາກສະໂມສອນ BIS ມາສເຕີ, ບຸນແພງ ຈາກສະໂມສອນຫຼວງພະບາງ, ຄອນສະຫວັນ ຈາກສະໂມສອນ GB. ສ່ວນກອງໜ້າຕົວຄວາມຫວັງຂອງທີມຊາດລາວຂອງພວກເຮົາກໍຈະປະກອບມີດັ່ງນີ້, ເລີ່ມຕົ້ນຈາກ ມິສເຕີ ທະນຸສັກ ຈາກສະໂມສອນເອສລາ, ດາວພະຫັດ ຈາກສະໂມສອນເອສລາ, ມິສເຕີ ປີເຕີ ພັນທະວົງ ຈາກສະໂມສອນເອສລາ, ມິສເຕີ ສຸກສະຫວັນ ຮອບຈັກກະວານ ຈາກສະໂມສອນນ້ຳທາຢູໄນເຕັດ, ສົມຫວັງ ຈາກສະໂມສອນ GB, ສາຍຝົນ ແກ້ວຫານາມ ຈາກສະໂມສອນສະໝຸຍຢູໄນເຕັດ ຈາກປະເທດໄທ. ສຳລັບໃນການຄັດເລືອກຄັ້ງນີ້ແມ່ນມີ 44 ທີມເຂົ້າຮ່ວມ, ແບ່ງອອກເປັນ 11 ກຸ່ມ. ຮູບແບບການຄັດເລືອກແມ່ນເອົາທີ 1 ຂອງກຸ່ມ ແລະ ອັນດັບທີ 2 ທີ່ມີຄະແນນດີທີ່ສຸດອີກສີ່ທີມ ເພື່ອເຂົ້າຮ່ວມການແຂ່ງຂັນຮ່ວມກັບຊາອຸດີອາຣາເບຍ ທີ່ໄດ້ສິດແຂ່ງຂັນໂດຍບໍ່ຕ້ອງຄັດເລືອກໃນນາມເປັນເຈົ້າພາບ. ແລ້ວໝູ່ເພື່ອນເດ ມີຄວາມຄິດເຫັນແນວໃດ? ສາມາດສະແດງຄວາມຄິດເຫັນ, ໂອ້ລົມ ແລະ ສົ່ງກຳລັງໃຈໃຫ້ກັບທັບນັກກິລາຂອງທີມຊາດລາວຂອງພວກເຮົາໄດ້.